ຈົ້າໜ້າທີ່ສິ່ງແວດລ້ອມ ແລະ ໄອຍະການ ກ່າວໃນວັນພຸດວານນີ້ວ່າ ປາຫຼາຍໂຕນໄດ້ຕາຍຕາມແມ່ນ້ຳສາຍໜຶ່ງໃນລັດເຊົາໂປໂລຂອງບຣາຊິລ ຫຼັງຈາກມີການກ່າວຫາວ່າ ມີການຖິ້ມຂີ້ເຫຍື້ອອຸດສາຫະກຳແບບຜິດກົດໝາຍ ຈາກໂຮງງານນ້ຳຕານ ແລະ ເອທານອລແຫ່ງໜຶ່ງ. ການວິເຄາະເບື້ອງຕົ້ນຄາດຄະເນວ່າ ປາປະມານ 10 ຫາ 20 ໂຕນ ຕາຍຢູ່ໃນແມ່ນ້ຳພີຣາຊິຄາບາ, ອີງຕາມການຖະແຫຼງຂ່າວຂອງໄອຍະການຂອງເຊົາໂປໂລ. ພວກເຮົາໄດ້ກວດພົບວ່າ ໂຮງງານຢູ່ເຊົາໂປໂລ ໄດ້ກຳຈັດສິ່ງເສດເຫຼືອທີ່ຕົກຄ້າງຈາກຂະບວນການທາງອຸດສາຫະກຳແບບບໍ່ເປັນປະຈຳ. ມັນແມ່ນໂຮງງານນ້ຳຕານແຫ່ງໜຶ່ງ. ດັ່ງນັ້ນ, ພວກເຮົາໄດ້ກວດພົບປາກົດການຂອງທາດອິນຊີວັດຖຸຂະໜາດໃຫຍ່ນີ້ທີ່ຖືກປ່ອຍລົງໄປໃນແມ່ນ້ຳ. ທ່ານ ເກຣອສ ກ່າວວ່າ ຕ້ອງໃຊ້ເວລາຫຼາຍປີກ່ອນທີ່ສະພາບແວດລ້ອມຈະຟື້ນຕົວ. ບັນດາໄອຍະການໄດ້ຮ້ອງຂໍໃຫ້ມີບົດລາຍງານເຕັມກ່ຽວກັບສະພາບຂອງນ້ຳ ແລະ ກຳລັງລໍຖ້າຂໍ້ມູນດ້ານວິຊາການເພີ່ມເຕີມ ກ່ອນທີ່ຈະດຳເນີນການຂັ້ນຕໍ່ໄປກ່ຽວກັບຄວາມຮັບຜິດຊອບທາງແພ່ງ ແລະ ທາງອາຍາ. ຕຳຫຼວດກຳລັງສືບສວນເພື່ອຕັດສິນວ່າມີການກະທຳຜິດຕໍ່ສິ່ງແວດລ້ອມຫຼືບໍ່, ລັດຖະມົນຕີກະຊວງປ້ອງກັນຄວາມສະຫງົບຂອງເຊົາໂປໂລ ກ່າວໃນຖະແຫຼງການສະບັບໜຶ່ງ. ອາດນະສັກ VOA.